ໃນໂອກາດວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ ທີ 20 ມີນາ 1955 ຫາ 20 ມີນາ 2025, ໃນຕອນເຊົ້າຂອງວັນທີ 22 ມີນາ 2025 ການນຳພັກລັດຂັ້ນແຂວງ, ເມືອງ ນຳໂດຍທ່ານ ສອນທະນູ ທຳມະວົງ ກຳມະການສູນກາງພັກ, ເລຂາພັກແຂວງ, ເຈົ້າແຂວງບໍລິຄຳໄຊ ໄດ້ເຂົ້າວາງພວງມາລາ ແລະ ກະຕ່າດອກໄມ້ ຢູ່ອະນຸສາວະລີນັກຮົບນິລະນາມ, ອະນຸສາວະລີທ່ານ ສີສົມພອນ ລໍວັນໄຊ ແລະ ອະນຸສອນສະຖານທ່ານປະທານໄກສອນ ພົມວິຫານ ເພື່ອເປັນການໄວ້ອາໄລ ແລະ ລະນຶກເຖິງມູນເຊື້ອຄຸນງາມຄວາມດີອັນມີກຽດສະຫງ່າຂອງວິລະຊົນນັກຮົບປະຕິວັດ, ບຸກຄົນທີ່ມີຄຸນງາມຄວາມດີຕໍ່ປະເທດຊາດ ທີ່ໄດ້ເສຍສະຫຼະຊີວິດ ແລະ ເລືອດເນື້ອ ເພື່ອປະເທດຊາດ, ເພື່ອປະຊາຊົນລາວ ໃນພາລະກິດປະຕິວັດຢ່າງອົງອາດກ້າຫານ ພາຍໃຕ້ການນຳພາຊີ້ນຳຂອງພັກປະຊາຊົນປະຕິວັດລາວ ຈົນສາມາດຍາດໄດ້ໄຊຊະນະ ແລະ ປະກາດເອກະລາດ ສະຖາປະນາເປັນສາທາລະນະລັດ ປະຊາທິປະໄຕ ປະຊາຊົນລາວຂຶ້ນຢ່າງສະຫງ່າຜ່າເຜີຍ ໃນວັນທີ 2 ທັນວາ 1975. ນັບແຕ່ມື້ສ້າງຕັ້ງ ແລະ ເຕີບໃຫຍ່ຂະຫຍາຍຕົວ, ພັກເຮົາໄດ້ນຳພາຊົນຊັ້ນກຳມະກອນ, ສະພາແຮງງານ, ປັນຍາຊົນປະຕິວັດ ຜ່ານຜ່າແປວໄຟສົງຄາມອັນລະອິດລະອຽວ ແລະ ສ່ຽງເປັນສ່ຽງຕາຍໃນທ່າມກາງການຮຸກຮານ ແລະ ກົດຂີ່ຂູດຮີດທີ່ໂຫດຮ້າຍສາມານຂອງພວກລ່າເມືອງຂຶ້ນ ແລະ ຈັກກະພັດຮຸກຮານ. ຊົນຊັ້ນກຳມະກອນໄດ້ຜ່ານສິ່ງທົດສອບ ຊຸບຫຼໍ່ໃນທ່າມກາງຄວາມຫຍຸ້ງຍາກ ແສນລຳບາກ ແລະ ທຸລະກັນດານ, ຜ່ານພາຍຸລົມແດງ, ແຕ່ດ້ວຍຄວາມມານະຈິດອົດທົນ, ຕໍ່ສູ້ບໍ່ຍອມຈຳນົນ, ການທຸ່ມເທທີ່ບໍ່ຮູ້ອິດຮູ້ເມື່ອຍ, ບໍ່ທໍ້ຖອຍ, ບໍ່ງໍງ່ຽງ, ຊົນຊັ້ນກຳມະກອນໄດ້ປະຕິບັດໜ້າທີ່ຄຽງບ່າຄຽງໄຫຼ່ກັບພັກປະຊາຊົນປະຕິວັດລາວ ໃນການຕໍ່ສູ້ກູ້ຊາດຕ້ານການຮຸກຮານຂອງພວກລ່າເມືອງຂຶ້ນ ແບບເກົ່າ, ແບບໃໝ່ ແລະ ລູກແລ່ງຕີນມື, ສາມາດຍາດໄດ້ໄຊຊະນະຢ່າງຕໍ່ເນື່ອງ ແລະ ກ້າວໄປເຖິງໄຊຊະນະອັນຍິ່ງໃຫຍ່ ດັງກ້ອງກັງວານໃນທົ່ວໂລກ, ສາມາດລຶບລ້າງລະບອບສັກດິນາຂຸນເສິກ ແລະ ສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວຂຶ້ນຢ່າງສະຫງ່າຜ່າເຜີຍ. ປະຊາຊົນລາວບັນດາເຜົ່າໄດ້ກາຍເປັນເຈົ້າຂອງປະເທດຊາດຢ່າງແທ້ຈິງ, ມີເອກະລາດ, ອຳນາດອະທິປະໄຕ ແລະ ພື້ນແຜ່ນດິນອັນຄົບຖ້ວນ. ປະເທດຊາດພວກເຮົາໄດ້ກ້າວສູ່ສັງກາດໃໝ່, ສັງກາດແຫ່ງການປົກປັກຮັກສາ ແລະ ສ້າງສາພັດທະນາ, ນຳເອົາຄວາມຈະເລີນວັດທະນາ ແລະ ຄວາມຮັ່ງມີຜາສຸກມາສູ່ປະເທດຊາດ ແລະ ປະຊາຊົນລາວບັນດາເຜົ່າ.